ລົດເມດ່ວນ BRT ເປີດທົດລອງແລ່ນລົດໃຫ້ຂີ່ຟຣີ ບໍ່ເກັບຄ່າໂດຍສານໃນໄລຍະ 2 ເດືອນ ເລີ່ມແຕ່ວັນທີ 11 ພະຈິກນີ້ເປັນຕົ້ນໄປ. ຕະຫຼອດໄລຍະເວລາທົດລອງແລ່ນນີ້ ແມ່ນຫ້າມເດັດຂາດບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດຂັບຂີ່ລົດຂອງຕົນເຂົ້າໃນເສັ້ນທາງ ຫຼື ເລນສະເພາະຂອງລົດເມດ່ວນ ແລະ ຫ້າມຈອດລົດຂອງຕົນຢູ່ເລນແລ່ນລົດປົກກະຕິຕາມແຄມເສັ້ນທາງທີ່ລົດເມດ່ວນໄປຜ່ານ. ນະຄອນຫຼວງວຽງຈັນອອກແຈ້ງການເລື່ອງການທົດລອງແລ່ນລົດເມດ່ວນ BRT ໄລຍະ 2 ເດືອນ, ຊຶ່ງຈະເລີ່ມແຕ່ວັນທີ 11 ພະຈິກ 2025 ເປັນຕົ້ນໄປ. ໃນນີ້, ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນໂຄງການບຸລິມະສິດສຳຄັນຂອງລັດຖະບານ, ຊຶ່ງແມ່ນກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ເປັນຜູ້ຈັດຕັ້ງປະຕິບັດພາຍໃຕ້ເງິນກູ້ຈາກທະນາຄານພັດທະນາອາຊີ ADB ແລະ ຄູ່ຮ່ວມພັດທະນາທີ່ຈັດຕັ້ງປະຕິບັດຢູ່ນະຄອນຫຼວງ. ມາຮອດປັດຈຸບັນ, ການກໍ່ສ້າງໂຄງການດັ່ງກ່າວ, ໂດຍສະເພາະເສັ້ນທາງແລ່ນລົດ, ສະຖານີຈອດລົດຮັບສົ່ງຜູ້ໂດຍສານ ແມ່ນໃກ້ຈະສຳເລັດແລ້ວ. ດັ່ງນັ້ນ, ອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ແລະ ຜູ້ປະຕິບັດໂຄງການ ຈຶ່ງເຫັນດີໃຫ້ຈັດຕັ້ງການທົດລອງແລ່ນລົດເມດ່ວນ BRT ໃນໄລຍະ 2 ເດືອນ, ເລີ່ມແຕ່ວັນທີ 8 ພະຈິກນີ້ ເພື່ອບໍລິການຜູ້ໂດຍສານໂດຍບໍ່ເກັບຄ່າໂດຍສານຕະຫຼອດໄລຍະການແລ່ນທົດລອງ. ພ້ອມກັນນັ້ນ, ກໍຈະເພີ່ມທາງເລືອກໃນການເດີນທາງຫຼາຍຂຶ້ນ ແລະ ຈະສາມາດເຊື່ອມຕໍ່ກັບຫຼາຍຮູບແບບໃນການເດີນທາງໃນອະນາຄົດໄດ້. ການທົດລອງແລ່ນລົດເມດ່ວນ BRT ແມ່ນຈະທົດລອງແລ່ນເຂົ້າອອກຕົວເມືອງທັງໝົດແປດສະຖານີຄື ແຕ່ວິວມໍ ໂຮງຮຽນ SOS ຫາສູນ ICTC ຫາໂພນພະເນົາ, ໂພນເຄັງ ຫາສຸພານຸວົງ, ໂພນສະອາດ ປະຕູໄຊ, ດ້ານໜ້າກະຊວງໂຍທາທິການ ແລະ ຂົນສົ່ງ, ແລ່ນເຂົ້າມາ ແລະ ກໍແລ່ນກັບອອກໄປ. ເລີ່ມແຕ່ເວລາ 7 ໂມງ 00 ຕອນເຊົ້າ ຫາ 19 ໂມງ 00 ວັນຈັນຮອດວັນສຸກ, ຕາມຕາຕະລາງເວລາທີ່ໄດ້ກຳນົດໄວ້ສະເພາະ. ໃນຊົ່ວໂມງລົດເມດ່ວນ BRT ແລ່ນໃຫ້ບໍລິການ ແມ່ນຫ້າມເດັດຂາດບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດ ຂັບຂີ່ລົດຂອງຕົນເຂົ້າໃນເສັ້ນທາງ ຫຼື ເລນສະເພາະຂອງລົດເມດ່ວນ ແລະ ຫ້າມຈອດລົດຂອງຕົນຢູ່ເລນແລ່ນລົດປົກກະຕິ ຕາມແຄມເສັ້ນທາງທີ່ລົດເມດ່ວນ BRT ໄປຜ່ານ. ຜູ້ໃດລະເມີດຈະຖືກປັບໃໝ ແລະ ຈະຖືກວິຈານຈາກສັງຄົມ ແລະ ສື່ມວນຊົນຢ່າງໜັກໜ່ວງ. ວິທີການນຳໃຊ້ ຫຼື ຂຶ້ນຂີ່ລົດເມດ່ວນ BRT ໃນໄລຍະທົດລອງ ແມ່ນມີຄຳແນະນຳ ແລະ ຂໍ້ຫ້າມສະເພາະຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນແລ້ວ.